ການສ້າງແບຣນພັດທະນາທຸລະກິດ 1000 ລ້ານຫຼຽນ. ມື້ນີ້ຄູເຊັງຈະມາແບ່ງປັນແນວຄວາມຄິດໃນການເຮັດທຸລະກິດ ຫຼືວ່າ Business Mindset ກັບທຸກໆຄົນໄດ້ຟັງ ເພື່ອເອົາໄປພັດທະນາທຸລະກິດຂອງທ່ານ. ເຈົ້າສັວ ຈະເລີນ ສິລິວັດພັກດີ ຜູ້ກໍ່ຕັ້ງອານາຈັກເບຍຊ້າງຂະໜາດໃຫຍ່ ເພິ່ນຕັດສິນໃຈລົງທຶນເອົາແບຣນຮ້ານກາເຟ Starbucks ມາທີ່ປະເທດໄທ. ເປົ້າໝາຍບໍ່ແມ່ນເຮັດທຸລະກິດກ່ຽວກັນກັບຄາເຟ ຫຼືວ່າສ້າງຍອດຂາຍ, ແຕ່ເປົ້າໝາຍເພື່ອສ້າງແບຣນທຸລະກິດອະສັງຫາຂອງເພິ່ນໃຫ້ເຕີບໃຫຍ່ແບບຢັ້ງຢືນ. ທຸກໆຕຶກເຊົ່າ, ບໍ່ວ່າຈະເປັນທຸກໆຕຶກການສຶກສາ, ທຸກໆຕຶກກ່ຽວກັບອອບຟິດ ຫຼືວ່າທຸກໆຕຶກກ່ຽວກັບອາພາດເມັນ, ຄອນໂດຂອງເພິ່ນນັ້ນ, ເພິ່ນຈະເອົາ Starbucks ໄປໄວ້ຢູ່ທີ່ຊັ້ນໜຶ່ງ. ເພື່ອຫຍັງ? ເພື່ອພັດທະນາຕໍ່ຍອດ ເຮັດໃຫ້ຕຶກອະສັງຫາຂອງເພິ່ນມີມູນຄ່າເພີ່ມສູງຂຶ້ນ. ນີ້ກໍເປັນວິທີຄິດແບບໃໝ່ທີ່ວ່າເຮັດໃຫ້ຄູເຊັງໄດ້ຕົກຜະລຶກ, ເຮັດໃຫ້ຄູເຊັງໄດ້ພັດທະນາທຸລະກິດຂັ້ນໜຶ່ງ, ຂັ້ນສອງ, ຂັ້ນສາມ ເພື່ອເຮັດໃຫ້ເຮົາໄດ້ມີໄອເດຍທຸລະກິດໃນການໄປພັດທະນາທຸລະກິດຂອງເຮົາຕໍ່ໄປ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການພັດທະນາຕົວເອງແບບບໍ່ຢຸດຢັ້ງ. ຂໍຂອບໃຈ.